ສະບາຍດີທຸກຄົນ ມາພົບກັນອີກແລ້ວກັບຂ້ອຍ ຊ່າງໂຍ. ມື້ນີ້ເຮົາຈະມາເຊາະຮ່ອງເດີ ເຊາະຮ່ອງເຊັດເດີນໂຕນີ້. ຂ້ອຍຈະໃຊ້ວິທີນີ້ເດີທຸກຄົນ. ອັນນີ້ຈະເປັນເຊັດເດີນທີ່ຈະໃຊ້ເນາະ ຂ້ອຍກໍໄດ້ຕັດມາຄ່າວໆ ໃນຂະໜາດຄວາມຕ່ຳທີ່ຕ້ອງການເດີ. ແລ້ວຂ້ອຍກະຈະມາໃສ່ສາຍເລີຍນະ ແຕ່ວ່າເຮົາຈະບໍ່ໄດ້ຖ່າຍຄລິບໃຫ້ເບິ່ງ ເພາະວ່າມັນຕ້ອງໃຊ້ຈູນເນີ ແລ້ວກະໃຊ້ຈູນເນີໃນໂທລະສັບ ກໍເລີຍມາອະທິບາຍໃຫ້ຟັງ. ຂ້ອຍຈະໃສ່ສາຍ 6 ກັບສາຍ 1 ເນາະ ສາຍສອງອັນເນາະ. ໃສ່ສາຍ 6 ກັບສາຍ 1 ແລ້ວກະເຮົາຈະຕັ້ງສາຍໃຫ້ມັນໄດ້ E ທັງສອງອັນເນາະ. ແລ້ວຫຼັງຈາກນັ້ນເຮົາຈະມາກົດທີ່ຊ່ອງ 12 ເດີ ໃຫ້ມັນໄດ້ໂນດຕົວ E ຄືກັນເນາະ ທັງລຸ່ມທັງເທິງນີ້ ປະມານນີ້ ເພື່ອເຊັກວ່າສາຍກີຕາເຮົາມັນຈະຕົງ ມັນຈະຜິດ ຫຼືຈະພ້ຽນ ມັນກໍຢູ່ໃນຂັ້ນຕອນນີ້ເດີທຸກຄົນເດີ. ຖ້າມັນພ້ຽນ ຖ້າເວລາມັນພ້ຽນ ຖ້າເຮົາຕັ້ງຂັ້ນຕອນນີ້ເຮົາເຮັດຜິດ ມັນພ້ຽນ ກະເວລາຫຼິ້ນເຮົາເຂົ້າມາຄອດໃນໆ ສຽງມັນຈະພ້ຽນນະ. ແຕ່ຖ້າຫຼິ້ນຢູ່ທາງນັ້ນ ມັນກໍຈະບໍ່ພ້ຽນ. ແຕ່ເຮົາມາຫຼິ້ນ ຍາມໃດທີ່ເຮົາມາຫຼິ້ນມາຄອດໃນ ມັນກໍຈະພ້ຽນ. ອາດຈະບໍ່ໄດ້ຕົງເປະນະທຸກຄົນນະ ແຕ່ວ່າມີເປີເຊັນໜ້ອຍໃນການທີ່ຈະຜິດພ້ຽນ ຖ້າເຮົາໃຊ້ວິທີນີ້. ໂອເຄ ປະມານນີ້ນະ ສຳລັບຂັ້ນຕອນນີ້. ດຽວມາໃສ່ສາຍກັນ. ນີ້ຈະເປັນສາຍອີເລັກເຊີເດີທຸກຄົນເດີ ເບີ 10 ນະທຸກຄົນ. ດຽວຖ້າຕິດຕາມເບິ່ງເດີ. ຖ້າ ຫຼັງຈາກທີ່ເຮົາຕັ້ງສາຍໄດ້ແລ້ວ ເຮົາກໍຈະທຳການເຈາະເຊາະຮ່ອງເນາະ, ແຕ່ວ່າຕອນນີ້ເຮົາຕ້ອງການທົດລອງເບິ່ງກ່ອນເດີ. ປະມານນີ້. ດຽວເຮົາຈະມາອັບເດດອີກຄັ້ງໜຶ່ງເດີທຸກຄົນ ຖ້າມັນເຮັດແລ້ວເນາະ. ດຽວຈະມີໄລຟ໌ສົດໃນຢູທູບ.